ບັນຍາກາດໃນລົດ ກ່ອນຊິອອກເດີນທາງເນາະ. ມາຄັບ ມາຄັບ. ເຈີກັນປາກເຊ. ຕອນນີ້ກໍພວກເຮົາກໍກຳລັງເດີນທາງມາຮອດຫຼັກ 35 ເນາະ, ກຳລັງຮອດຫຼັກ 35 ນີ້ ເຮົາຈະພັກກິນເຂົ້າ ຫຼືວ່າກິນນ້ຳປະມານ 15 ນາທີ ແລ້ວຈະອອກເດີນທາງໄປສາລະວັນ ໄປເດີນທາງສູ່ສາລະວັນ. ປ່ຽນແປງລ້າງຄຳສັນຍາ ຍົກເລີກກົດເກນທີ່ວ່າ ເລີ່ມໃໝ່ນາ ເລີ່ມຕົ້ນໃໝ່ນາ. ເຮົາເດີນທາງມາຮອດນາປົງເນາະ, ເຮົາໃຊ້ເວລາຈາກຫຼັກ 35 ມາຮອດນາປົງ ໃຊ້ເວລາຢູ່ 2 ຊົ່ວໂມງເນາະ. ຈາກປົງໄປຮອດນະຄອນປາກເຊ ໃຊ້ເວລາຢູ່ 2 ຊົ່ວໂມງເນາະ ໄປຂ້າງໜ້າ. ເຢ້. ຕອນນີ້ເຮົາກໍມາຮອດໂຮງຮຽນຢູ່ນາປົງ ມາມອບເຄື່ອງ. ເຮົາຈະມອບເຄື່ອງຢູ່ທີ່ໂຮງຮຽນຢູ່ສາລະວັນ ກໍຄືເມືອງໂພນເຊໂດນທີ່ຖືກນ້ຳຖ້ວ ເປັນດິນແດນໜ້າຢູ່ ເປັນພູເຂົາອູປາ ເປັນດິນແດນ ທ່ຽວຢູ່ວຶນໆ ຊິໄປເຊົາຢູ່ບ່ອນໃດ ບ່ອນໃດລະນໍ. ໜ້າໄດ້ເປັນສາວຄຳນາງ ຈົບໆເດ້ສາວສ່ຳນ້ອຍ ງາມໆເດ້ສາວຂຶ້ນໃໝ່ ຍຸກສະໄໝນໍສາວເຊັກຊີ ຄືຊິຍໍແມ່ນຫຍັງນີ້ ງາມອີ່ຫຼີເດ້. ສະບາຍດີນະ ຕອນນີ້ກໍມອບເຄື່ອງແລ້ວ ແລະ ມີແຕ່ຊິເດີນທາງອອກຈາກສາລະວັນໄປປາກເຊບັດນີ້ນະ. ບັນຍາກາດຊິເປັນຈັ່ງໃດກໍຄືເບິ່ງກັນນະເດີ. ຊິກົ້ມ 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 ເພື່ອດົມເຈົ້າແມ່ນບໍ່ນີ້ ປັ້ນເຂົ້າຈີ່ຕິດອ່ອນຕອນ ປັ້ນເຂົ້າຄຳຕິດອ່ອນຕອນ ອ່ອນຕອນ ໂອ້ຍ ອ່ອນຕອນ. ຈາກເຮົາມອບເຄື່ອງຢູ່ສາລະວັນ ເຮົາກໍກຳລັງເດີນທາງໄປປາກເຊ. ປັດຈຸບັນນີ້ເຮົາໃຊ້ເວລາຢູ່ 30 ນາທີ ແຕ່ໃກ້ຊິຮອດປາກເຊແລ້ວ. ດຽວໄປຮອດປາກເຊ ດຽວຊິອັບເດດສະຖານະການໃໝ່ອີກເນາະ. ໂອເຄ. ຄົນຟັງພໍແຕ່ສົມຄວນແລ້ວ ສາລະວັນຊິລາກ່ອນລະເດີ ຈັ່ງວ່າຂໍເຈົ້າກ່ອນບັດທ້າຍ ຊິລາເຈົ້າຕ່າວລົງ ແກ້ມົງຊົງເປັນເມຍໝໍລຳເດ. ລາລົງສາລະວັນ ລາລົງ ລາລົງສາລະວັນ ລາລົງ ລາລົງສາລະວັນ ລາລົງ. ຄັບ. ຕອນນີ້ເຮົາກຳລັງຮອດຕະຫຼາດດາວເຮືອງເນາະ ຕາມມາເລີຍ ຕາມມາເລີຍ. ໂອເຄ. ເຮົາຊິພາໄປກິນເຂົ້າ ຫຼືວ່າອາຫານທ່ຽງ ອາຫານເວນເນາະ. ຊື່ກ່ອນ ຊ້າຍມື ເຫັນບໍ່ ຊ້າຍມື ຊ້າຍມື ອະທິບາຍເລີຍ ຮອດໜ້າ ຮອດໜ້າ ໂຊນອາຫານ ໂຊນອາຫານ. ບອກ ຮອດຈຸດໝາຍປາຍທາງ ບ່ອນເຮົາ ຕະຫຼາດດາວເຮືອງ ຕະຫຼາດດາວເຮືອງ. ສູນອາຫານ ສູນອາຫານ. ກິນຫຍັງມື້ນີ້ ກິນຫຍັງ? ກິນເຝີ. ມື້ນີ້ເຮົາຈະພາມາກິນເຝີ ຊອກກິນເລີຍ. ໂອເຄ ໂອເຄ. ເຮົາມາຮອດມະຫາວິທະຍາໄລຈຳປາສັກເນາະ ແລະ ການເດີນທາງຂອງພວກເຮົາໃຊ້ເວລາຢູ່ປະມານ 15 ນາທີ ມາຮອດ ມຈ. ວັດພູຈຳປາສັກໄດ້ຖືກຮັບຮອງໃຫ້ເປັນມໍລະດົກໂລກຈາກອົງການຢູເນສໂກ ເປັນສະຖາປັດຕະຍະກຳພິເສດແຫ່ງໜຶ່ງທີ່ມີສິດເກົ່າແກ່ ເຊິ່ງເປັນອາຄານກົກເຄົ້າ ສ້າງຂຶ້ນໃນສະຕະວັດທີ 6 ຈາກນັ້ນກໍມີການຕໍ່ເຕີມຕາມຍຸກສະໄໝຕໍ່ມາ ຈົນມາເຖິງສະຕະວັດທີ 15 ວັດພູເປັນບູຮານສະຖານທີ່ໄດ້ອິດທິພົນທາງດ້ານວັດທະນະທຳມາຈາກຫຼາຍແຫ່ງ ເຊິ່ງລວມມີສິລະປະຂອມ, ອິນດູ ແລະ ພຸດ. ຕາມຮ່ອງຮອຍຫຼັກຖານທີ່ສະແດງໃຫ້ເຫັນໃນລວດລາຍສິລະປະຕາມສະຖານທີ່ຕ່າງໆໃນຂົງເຂດວັດແຫ່ງນີ້, ບໍ່ວ່າຈະເປັນຮີດຄອງ ຫຼື ການເຊື່ອຖື. They say, "Oh my God, I see the way you shine. Take your hand, my dear, and place them both in mine. You know you stopped me dead while I was passing by. And now I beg to see you dance just one more time. Ooh, I see you, see you, see you every time. And oh my, I like your style. Ooh, you make me, make me, make me wanna cry. And now I beg to see you dance just one more time. So they say, dance for me, dance for me, dance for me, oh, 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 oh. I never seen anybody do the things you do before. They say, move for me, move for me, move for me, yeah. And when you're done, I'll make you do the da da, yeah. ສະບາຍດີເຈົ້າ ສຸກຸນນະພາ. ມື້ນີ້ພວກເຮົາຈະມາພາຊົມພາ ທ່ຽວ ຄອນພະເພັງ. ຄອນພະເພັງແມ່ນໜຶ່ງໃນຈຳນວນນ້ຳຕົກຕາດຂອງໄຊພູເຫຼັກອັນຍາວຢຽດ ຂັ້ນຕອນລຳແມ່ນ້ຳຂອງຕອນໃຕ້ຂອງປະເທດເຮົາ ທີ່ນອນຢູ່ດິນແດນເຂດມະຫານະທີສີພັນດອນ ເຊິ່ງມີຄວາມຍາວເຖິງ 15 ກິໂລແມັດ. ທຳມະຊາດໄດ້ເສກສັນປັ້ນແຕ່ງໃຫ້ນ້ຳຕົກຕາດແຫ່ງນີ້ມີຄວາມສວຍສົດງົດງາມ ແລະ ມີສຽງດັງຄຶກຄື້ນ ມ່ວນຊື່ນອອນຊອນໃຈ. ບໍ່ມີທິວທັດທຳມະຊາດແຫ່ງໃດໃນພາກພື້ນສະເໝີເໝືອນ. ອົງການແມ່ນ້ຳຂອງຈຶ່ງໄດ້ຂະໜານນາມວ່າ ໄຂ່ມຸກແຫ່ງແມ່ນ້ຳຂອງ. ສະບາຍດີ, ຕອນນີ້ແມ່ນພວກເຮົາເດີນທາງມາເຖິງຕາດຟານແລ້ວ, ເຊີນຮັບຊົມພ້ອມກັນເລີຍ. ເຊິ່ງຕາດຟານຕັ້ງຢູ່ເຂດບ້ານຫຼັກ 38 ກຸ່ມ 3 ເມືອງປາກຊ່ອງ, ຫ່າງຈາກເທດສະບານເມືອງດັ່ງກ່າວໄປທາງທິດຕາເວັນອອກປະມານ 12 ກິໂລແມັດ. ຕາດຟານມີຄວາມສວຍສົດງົດງາມຫຼາຍ ແລະ ເປັນແຫຼ່ງທ່ອງທ່ຽວທີ່ມີຊື່ສຽງມາເປັນເວລາດົນນານແລ້ວ. ບໍລິເວນຕາດຟານມີເດີ່ນຮາບພຽງໃນເນື້ອທີ່ 3,250 ຕາແມັດ ແລະ ມີສາລາໜຶ່ງຫຼັງທີ່ເຮັດດ້ວຍໄມ້. ເມື່ອຮອດເດືອນ 3 ຂອງແຕ່ລະປີ, ຊາວບ້ານແຖວນີ້ຈະຈັດງານບຸນເພື່ອບວງສວງສິ່ງສັກສິດໃນບໍລິເວນຕາດຟານຕາມຄວາມເຊື່ອດັ້ງເດີມ. ຕາດຟານເປັນຕາດສູງຊັນປະມານ 120 ແມັດ, ມີນ້ຳສອງສາຍ, ຫ້ວຍບັງລຽງ ແລະ ຫ້ວຍຈີບ ຕົກໃສ່ກັນ, ໃນຂະນະທີ່ອີກດ້ານໜຶ່ງຂອງຕາດນີ້ ແມ່ນເປັນສວນກາເຟ ແລະ ສວນໝາກແໜ່ງຂອງປະຊາຊົນພາຍໃນຂົງເຂດນີ້ເອງ. ຕາດແຮງ ແລະ ມີຄວາມສວຍງາມ, ສູງປະມານ 50 ແມັດ, ໂດຍມີຕົ້ນກຳເນີດມາຈາກຊາວຫ້ວຍບັ້ງລຽງ, ຕັ້ງຢູ່ໃນເຂດຮັບຜິດຊອບຂອງອົງການປົກຄອງບ້ານຫຼັກ 40 ເມືອງປາກຊ່ອງ. ທີ່ມາຂອງຊື່ວ່າຕາດເມືອງ ແມ່ນມາຈາກຕຳນານທ້າວປູ່ເຍ ຜູ້ທີ່ອາໄສຢູ່ໃນຖິ່ນຖານແຫ່ງນັ້ນ, ເຊິ່ງເພິ່ນເຄີຍເຫັນໂຕເມືອງໃນບໍລິເວນນີ້, ຈຶ່ງພາກັນເອີ້ນຕາດນີ້ວ່າຕາດເມືອງຈົນເທົ່າທຸກມື້ນີ້. ສະບາຍດີ, ຍິນດີຕ້ອນຮັບເຂົ້າສູ່ແຫຼ່ງທ່ອງທ່ຽວຕາດເລາະ ເຊິ່ງເປັນສະຖານທີ່ສຸດທ້າຍແລ້ວ. ແລ້ວເຮົາໄປເບິ່ງກັນເລີຍ. ນ້ຳຕົກຕາດເລາະ ເອີ້ນອີກຢ່າງໜຶ່ງແມ່ນນ້ຳຕົກຕາດຈາລັງ ເຊິ່ງເປັນສະຖານທີ່ທ່ອງທ່ຽວທາງທຳມະຊາດ ແລະ ອຸດົມສົມບູນໄປດ້ວຍຊັບພະຍາກອນປ່າໄມ້ຕ່າງໆ. ໃນສະຖານທີ່ປະກອບໄປດ້ວຍ ຣີສອດ, ໂຮມສະເຕ, ທີ່ພັກ, ເຊິ່ງເປັນແມ່ນ້ຳທີ່ໄຫຼຜ່ານໃສ່ກັບແມ່ນ້ຳເຊໂດນ, ເປັນແມ່ນ້ຳທີ່ໃຊ້ຜະລິດກະແສໄຟຟ້າເພື່ອໃຊ້ໃນລາວ ແລະ ຍັງສົ່ງອອກໃຫ້ຕ່າງປະເທດ ກໍຄືປະເທດໄທ. ຕົວນ້ຳຕົກແມ່ນສູງປະມານ 10 ແມັດ, ເຊິ່ງເປັນແມ່ນ້ຳທີ່ສວຍສົດງົດງາມແຫ່ງໜຶ່ງຂອງແຂວງສາລະວັນ. ທາງດ້ານບົນຂອງນ້ຳຕົກຕາດເລາະແມ່ນນ້ຳຕົກຕາດຈາດລັງ ທີ່ຢູ່ທາງດ້ານບົນຂອງນ້ຳຕົກຕາດເລາະ. ໃນນີ້ປະກອບໄປດ້ວຍມີຊ້າງທີ່ໄວ້ຄອຍບໍລິການແກ່ນັກທ່ອງທ່ຽວ.